ສະບາຍດີທຸກຄົນ, ພົບກັບອາຈານວິລະພົງ. ຍິນດີຕ້ອນຮັບເຂົ້າສູ່ຄອດ Microsoft Word Step by Step. ໃນບົດແລກນີ້ ເຮົາຈະມາທຳຄວາມຮູ້ຈັກກັບສ່ວນປະກອບຕ່າງໆຂອງໂປຣແກຣມ Microsoft Word. ໃນນີ້ຈະນຳເອົາ Microsoft Word ເວີຊັນ 2024 ມານຳສະເໜີ. ວິທີການເປີດນຳໃຊ້ Microsoft Word. ການເປີດໂປຣແກຣມ Microsoft Word ໃຫ້ເຮົາມາທີ່ປຸ່ມ, ຄລິກໃສ່ປຸ່ມ Start ແລ້ວມາທີ່ Search ແລ້ວພິມຄຳວ່າ Word ໃສ່ຊ່ອງ Search ຈະປາກົດໄອຄອນ Word ຂຶ້ນມາ, ໃຫ້ເຮົາຄລິກໃສ່ເພື່ອເປີດໂປຣແກຣມ. ເມື່ອຂຶ້ນມາແລ້ວ ໃຫ້ກົດໃສ່ Blank Document ຄລິກເຂົ້າໄປ ຈະທຳການເປີດໜ້າເຂົ້າມາສູ່ໂປຣແກຣມ Microsoft Word ຂອງເຮົາ. ໃນບົດທຳອິດນີ້ຈະໄດ້ແນະນຳສ່ວນປະກອບຕ່າງໆຂອງ Microsoft Word ທີ່ເຮົາຄວນຮູ້ຈັກກັນ. ເລີ່ມຈາກອັນທຳອິດ Title Bar ຄືພາກສ່ວນທີ່ປາກົດຊື່ຂອງເອກະສານຂອງເຮົາ. ທີ່ນີ້ເອກະສານຈະບໍ່ທັນໄດ້ຕັ້ງຊື່, ມັນຈະຂຶ້ນວ່າ Document 1 ແລ້ວກໍ Word ນີ້ຄື Title Bar. ແລ້ວສ່ວນຢູ່ຂ້າງກັນນີ້ເຂົາເອີ້ນວ່າ Quick Access Toolbar ເຄື່ອງມືດ່ວນທີ່ເຮົາສາມາດເອົາມາໄວ້ໜ້າຕ່າງໄດ້ເນາະ, ເຊັ່ນວ່າ Save ນີ້ ເຮົາເອົາມາປາກົດໂຊໄວ້. ນີ້ເຮົາສາມາດເພີ່ມ ຄືເຂົ້າມາທີ່ຂີດລູກສອນນີ້, ຖ້າວ່າເຮົາຕ້ອງການຕົວໃດ ໃຫ້ເຮົາຄລິກເອົາ, ເຊັ່ນວ່າຕ້ອງການຄຳວ່າ New ຄລິກໃສ່ New ມັນຈະຂຶ້ນມາ. ເຮົາຈະສາມາດຄລິກໃສ່ເພື່ອສ້າງເອກະສານໃໝ່ໄດ້. ນີ້ກໍຄືສ່ວນຂອງ Access Toolbar. ສ່ວນຕໍ່ມາກໍຄື Ribbon ຫຼືວ່າແຖບເຄື່ອງມືເນາະ, ໃນທີ່ນີ້ເຮົາເອີ້ນວ່າ Ribbon. ທັງໝົດນີ້ຮູ້ຈັກກັບ Backstage View ກໍຄືຝ່າຍນີ້ເນາະ, ເຮົາເອີ້ນອີກຢ່າງໜຶ່ງວ່າ Backstage View ເພາະວ່າມັນມີເຄື່ອງມືທີ່ວ່າ ຊ່ອນໄວ້ທີ່ເປັນເບື້ອງຫຼັງຂອງເອກະສານເນາະ, ເຊັ່ນຈະມີຄຳວ່າ Home, New, Open, Save, Save As, Print ຫຼືວ່າ Account ຫຼືວ່າ Option ການຕັ້ງຄ່າອື່ນໆ ແມ່ນຈະລວມຢູ່ໃນຊ່ອງຝ່າຍ ຫຼືວ່າແຖບເຄື່ອງມືຝ່າຍນີ້ ຫຼືວ່າເຮົາເອີ້ນອີກຢ່າງໜຶ່ງວ່າ Backstage View. ສ່ວນອື່ນໆ ສ່ວນຂອງຄຳສັ່ງ, ຄຳສັ່ງຂອງ Ribbon ກໍຈະມີ Home. ເມື່ອເຮົາຄລິກໃສ່ແຖບເຄື່ອງມື Home ມັນຈະປາກົດຄຳສັ່ງອື່ນໆກ່ຽວກັບການໃຊ້ງານ. Insert ກໍເປັນການເພີ່ມສິ່ງຕ່າງໆເຂົ້າມາສູ່ເອກະສານຂອງເຮົານະ, ແລ້ວກໍ Draw ແມ່ນການແຕ້ມ ການວາດເນາະ, Design, Layout, Layout ກໍເປັນການຈັດ Layout ຫຼືວ່າການຕັ້ງຄ່າກັບໜ້າເຈ້ຍ, ປັບໜ້າເຈ້ຍ ອີ່ສັງອື່ນໆເນາະ. ສ່ວນ Reference ນີ້ກໍເປັນການອ້າງອີງເນາະ, Mailing View ແລະ Review View ເນາະ. ນີ້ກໍຄືສ່ວນເຮົາເອີ້ນວ່າ Ribbon ເນາະ, ແຖບເຄື່ອງມືຕ່າງໆທີ່ເຮົາຄວນທີ່ຈະຮູ້ເນາະ. ແລະກໍຕໍ່ມາ ຕົວນີ້ເຮົາເອີ້ນວ່າ Scroll Bar ໃຊ້ໄວ້ສຳລັບເລື່ອນນະ, ເມື່ອມີເອກະສານຈຳນວນຫຼາຍ ເຮົາກໍສາມາດໃຊ້ເຄື່ອງມືຕົວນີ້ໃນການເລື່ອນຫາ. ຢູ່ເບື້ອງລຸ່ມນີ້ເຮົາເອີ້ນວ່າ Status Bar ເປັນແຖບສຳລັບສະແດງສະຖານະຂອງ Word ຂອງເຮົາວ່າ ງານຂອງເຮົານີ້ມີຈຳນວນຈັກໜ້າ ແລະ ຈຳນວນຄຳເທົ່າໃດ, ໃຊ້ພາສາຫຍັງປັດຈຸບັນ. ແລ້ວຕໍ່ມານີ້ເປັນແຖບ View ເນາະ, View ນີ້ເອີ້ນວ່າເປັນແຖບທີ່ເຮົາສະແດງສະຖານະຂອງເອກະສານ, ເຊັ່ນວ່າ Read Mode ຈັ່ງຊີ້, ເຮົາຄລິກໃສ່ມັນຈະເປັນລັກສະນະຂອງການອ່ານເນາະ, ເປັນໜ້າຈໍໃຫຍ່. ສ່ວນວ່າ Print Out ກໍຄືສະແດງລັກສະນະໜ້າເຈ້ຍທີ່ເຮົາ ເວລາປຣິນອອກມັນຈະເປັນລັກສະນະນີ້ເນາະ. ສ່ວນນີ້ Web Layout ກໍຄືໃນການສະແດງຢູ່ໜ້າເວັບ ມັນຈະສະແດງແບບໃດເນາະ, ເຮົາສາມາດເລື່ອນຫາ, ເຮົາສາມາດລອງຄລິກເບິ່ງ ທົດສອບເບິ່ງໄດ້ເນາະ. ສ່ວນຕົວນີ້ແມ່ນການຊູມອອກ ຊູມເຂົ້າ, ເຮົາຕ້ອງການຄວາມໃຫຍ່ນ້ອຍປານໃດ ເຮົາສາມາດມາຄລິກເພີ່ມລົດເປີເຊັນຂອງການສະແດງຜົນໄດ້. ສ່ວນໜ້າເຈ້ຍນີ້ເຮົາເອີ້ນວ່າ Document Area ກໍຄືພື້ນທີ່ການທຳງານຂອງ Microsoft Word ຂອງເຮົາ. ສ່ວນນີ້ຈະເອີ້ນວ່າໄມ້ບັນທັດ ຫຼືວ່າ Ruler ເນາະ, Ruler ເລືອກຢູ່ບ່ອນ View ນີ້ເນາະ ແລ້ວມາຕິກເອົາຄຳວ່າ Ruler ນີ້ ມັນຈະຂຶ້ນມານີ້ເນາະ. ຖ້າບາງເຄື່ອງທີ່ບໍ່ເຫັນແຖບ Ruler ນີ້, ນີ້ກໍຄືພາກສ່ວນທີ່ສຳຄັນ ຫຼືວ່າສ່ວນປະກອບທີ່ສຳຄັນຂອງ Microsoft Word. ເມື່ອເຮົາເປີດໜ້າເອກະສານຂຶ້ນມາແລ້ວ, ເຮົາເອີ້ນວ່າການສ້າງເອກະສານ. ເຖິງວ່າເຮົາຈະບໍ່ມີເນື້ອຄວາມຫຍັງ, ຖ້າວ່າເຮົາຢາກສ້າງເອກະສານໄວ້ເປົ່າໆຊື່ໆ, ພຽງແຕ່ໃສ່ຊື່ຫົວຂໍ້ຊື່ໆກໍໄດ້. ເຮົາສາມາດມາ Save ກໍໃຫ້ມາທີ່ File ເນາະ ແລ້ວກໍມາເລືອກຄຳວ່າ Save. ເມື່ອ Save ຂຶ້ນມາແລ້ວ ມັນຈະໃຫ້ເລືອກເນາະ, ມັນຈະໃຫ້ເລືອກ ບ່ອນທີ່ຢູ່ເອກະສານນະ. ຖ້າວ່າເຮົາຕ້ອງການ ກົດທີ່ This PC ກໍໄດ້ ຫຼືວ່າມາກົດທີ່ Browse ກໍໄດ້ເນາະ, ຄລິກເຂົ້າໄປ ມັນຈະລິງເຂົ້າມາຫາຊ່ອງໃຫ້ເຮົາເລື່ອນລົງມາແບບນີ້. ເຮົາຈະເຫັນ This PC ໃຫ້ເຮົາມາເລືອກຊ່ອງທີ່ເຮົາຈະເຊບ. ແນະນຳໃຫ້ເຊບເອກະສານທີ່ສຳຄັນໄວ້ທີ່ຊ່ອງ D ແລ້ວກໍສາມາດມາສ້າງໂຟລເດີ ກໍຄືກົດ New ສຳລັບ Windows 11 ເນາະ ຈະມີຄວາມສະດວກສະບາຍ ກໍຄືມີປຸ່ມລັດໃຫ້ເລີຍ ກໍຄືສາມາດຄລິກ New Folder ຂຶ້ນມາເລີຍ ແລ້ວກໍສາມາດຕັ້ງຊື່ໂຟລເດີຂອງເຮົາ ເຊັ່ນ ອາຈານຈະຕັ້ງວ່າ Word 2024. ນີ້ຄືໂຟລເດີທີ່ເຮົາຕັ້ງເນາະ ແລ້ວກະສາມາດເຂົ້າມານີ້ ເຮົາຈະເຫັນວ່າ File Name ໃຫ້ເຮົາຕັ້ງຊື່ເອກະສານ ໃຫ້ເຮົາພິມໃສ່ ເຊັ່ນ ອາຈານຊິໃສ່ຕົວຢ່າງວ່າ ຮຽນ Word ຮຽນ Word ກະໃສ່ຊື່ເອກະສານຂອງເຮົາ ແລ້ວ Save as Type ເປັນການເລືອກຊະນິດຂອງເອກະສານ. ຖ້າວ່າມັນຂຶ້ນວ່າ Word Document ນີ້ ຕະກູນຂອງມັນກໍຄືເປັນໄຟລ໌ Word ທົ່ວໆໄປ ສາມາດແກ້ໄຂໄດ້. ແຕ່ຖ້າຢາກເຊບເປັນ PDF ກໍໃຫ້ສາມາດມາຄລິກໃສ່ນີ້ໄດ້ ແລ້ວກໍມາເລື່ອນຫາຄຳວ່າ PDF ແບບນີ້ ແລ້ວກໍກົດເຊບໄດ້ເລີຍ. ແຕ່ໃນທີ່ນີ້ອາຈານຈະເຊບແບບທົ່ວໄປ ແບບທຳມະດາ ກໍຄື Word Document ກົດເຊບໄດ້ເລີຍ. ພຽງເທົ່ານີ້ເອກະສານຂອງເຮົາກະຊິເຊບໄວ້ໃນເຄື່ອງຂອງເຮົາແລ້ວ. ເຮົາຈະມາເບິ່ງໃນແຖບ Title Bar ເຮົາຈະເຫັນຊື່ເອກະສານຂອງເຮົາ ພ້ອມດ້ວຍຊ່ອງຂໍ້ມູນທີ່ເຮົາເຊບໄວ້ເນາະ. ນີ້ເຫັນບໍ່? ມັນຈະໂຊໃຫ້ເຫັນເລີຍ. ສຳລັບ Microsoft Word 2024 ມັນຈະເຫັນປະມານນີ້. ສ່ວນແຖບເບື້ອງເທິງແບບນີ້ ແຖບນີ້ເປັນແຖບເຄື່ອງມືທີ່ໃຊ້ສຳລັບພັກໜ້າຈໍ ເຊັ່ນວ່າ ອັນທຳອິດພັກລົງແບບນີ້ ກໍຄືບໍ່ທັນໄດ້ປິດເນາະ ແຕ່ວ່າເຮົາພັກໄວ້ຊື່ໆ. ເຮົາຢາກເປີດກໍຄລິກໃສ່. ຕົວນີ້ແມ່ນຫຍໍ້ໃຫ້ມັນນ້ອຍລົງແບບນີ້. ຕົວນີ້ແມ່ນປິດເອກະສານ ກົດ Close ກໍແມ່ນເອກະສານຈະປິດໄປແບບນີ້ເລີຍເນາະ. ເມື່ອເຮົາຕ້ອງການເປີດກໍເຂົ້າໄປທີ່ໂຟລເດີທີ່ເຮົາເຊບໄວ້ເນາະ, ເລື່ອນຫາໂຟລເດີທີ່ເຮົາສ້າງໄວ້ ແລ້ວກໍມາເປີດໄຟລ໌ ຫຼືວ່າຄລິກໃສ່. ພຽງເທົ່ານີ້ເຮົາກໍສາມາດທີ່ຈະສ້າງເອກະສານເປັນຂອງເຮົາເອງໄດ້ແລ້ວເນາະ. ໃນບົດຕໍ່ໄປຈະທຳການນຳສະເໜີຫົວຂໍ້ອື່ນໆຕື່ມໄປອີກ. ສະນັ້ນກໍຝາກກົດຕິດຕາມເພື່ອຮັບຊົມຄລິບອື່ນໆໄດ້ ເພື່ອເປັນປະໂຫຍດແກ່ທ່ານ. ຂໍຂອບໃຈ.